ຜົວ. ຜົວປະເຈົ້າ? ໂດຍ. ເພິ່ນວ່າບໍ່ເອົາແລ້ວບໍ່? ໂດຍ ລາວບໍ່ເອົາ. ຂ້ອຍບອກນ້າສາວລາວວ່າໃຫ້ຖາມແດ່ຫຼານເຈົ້າເດີ ລາວຫຼິ້ນຕະຫຼອດ ໄປຮັບຈ້າງລະ ເຂົາວ່າບໍ່ໄດ້ເອົາເມືອເງິນໃຫ້ລູກໃຫ້ເມຍເລີຍ ນັ້ນ. ບັດນ້າສາວເຂົາຖາມວ່າ ຊິເລີກເມຍ ຊິເລີກຢາຫາ ເຂົາວ່າເລີກຢາຕໍ່ກະເຂົາໄປສົ່ງເລີຍ. ລາວໄປສົ່ງເລີຍ ເຂົານັ້ນ. ບໍ່ຮູ້ຊ້ຳ. ໂດຍ ບໍ່ໄດ້ບອກລາວ ກະລາວກະບໍ່ຮູ້. ລາວກະຢາກມາຢ້ຽມຢາມຢູ່ ຂ້ອຍກະ ລາວກະຢ້ານຜົວ. ຢ້ານຜົວເວົ້າ. ໂດຍ. ເອົ້າ ມັນຊິເປັນຫຍັງ ເຮົາມາຢ້ຽມລູກ? ຈັກຫັ້ນແຫຼະ ລາວບໍ່ໃຫ້ໄປ. ຊ່າງວ່າແທ້ເນາະ. ສ່ວນທາງພໍ່ເຈົ້າເດ້ຊະລະ? ທາງພໍ່ກະຢາກໄປຄືກັນ ຢ້ານເມຍ. ເຈົ້າຕ້ອງການຫຍັງແຮງທີ່ສຸດ? ດຽວນີ້ຫາ? ແມ່ນ ສິ່ງທີ່ຈຳເປັນທີ່ສຸດ. ສິ່ງທີ່ຈຳເປັນທີ່ສຸດດຽວນີ້ກະຢາກໄດ້ເຂົ້າ ຢາກໄດ້ເສື້ອຜ້າໃຫ້ລູກ ຢາກໄດ້ແພມເພີດ ຢາກໄດ້ໃຫ້ເຂົ້າໃຫ້ລູກ ສ່ຳນັ້ນ. ເອົາແຕ່ມື້ນີ້ກໍໄດ້ເນາະ. ເອົາ ກ່ອນອື່ນພີ່ນ້ອງກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ພົບເຈີກັນເນາະ. ພໍດີທາງບ່າວຕູນກໍໄດ້ມີໂອກາດເນາະ ເຂົ້າມາຫາທາງນ້ອງຫຍັງກໍພີ່ນ້ອງ ນ້ອງເພັດຊັ້ນບໍ່ເນາະ ທີ່ວ່າຜູ້ເພິ່ນມີລູກນ້ອຍນະ. ນີ້ບ່າວຕູນກໍໄດ້ເຂົ້າມາຮອດຈອດເຖິງ ນີ້ກໍເປັນເຮືອນຊານລານແປ້ນເພິ່ນເນາະ ເອົາຜ້າບັດຂຽວມຸງ ແລ້ວກໍຂັ້ນອ້ອມຂ້າງເນາະ. ບ່າວຕູນກໍໄດ້ບອກເພິ່ນຢູ່ວ່າ ດຽວມີເວລາດຽວຊິເຂົ້າມາຢ້ຽມເດີວ່າ. ທາງບ່າວຕູນກໍບໍ່ເຄີຍເຂົ້າຈັກເທື່ອດອກພີ່ນ້ອງເອີຍ ແຕ່ທາງທີມງານແວະວຽນເຂົ້າມາຫາຢ້ຽມຢາມ ຫາຖາມຂ່າວເນາະ. ເປັນຕາລຸໂຕນພີ່ນ້ອງເອີຍ ຄືເຫັນລະສະພາບໃນການເປັນຢູ່ເນາະ ເປັນເຮືອນຊານລານແປ້ນທີ່ມີລູກນ້ອຍ ຄືຈັ່ງວ່າຜົວປະບໍ່ພີ່ນ້ອງເອີຍ ບ່າວຕູນກໍໄດ້ຍິນຕາມທາງທີມງານວ່າຫັ້ນນະເນາະ. ມື້ເຊົ້ານີ້ກໍໄປຂຶ້ນເຮືອນນ້ອງໃຈດີຢູ່ເນາະ ເຫັນເພິ່ນມາແຕ່ບໍ່ຮູ້ວ່າໃຜເອົາລູກໃຫ້ເພິ່ນພີ່ນ້ອງເອີຍ. ມີແຕ່ວ່າດຽວບ່າວຕູນຊິເຂົ້າໄປຢ້ຽມຢາມຖາມຂ່າວກ່ອນເນາະ. ມີແຕ່ເອົາເຂົ້າຕົ້ມເຂົ້າໜົມນີ້ແຫຼະເຂົ້າໄປຕ້ອນ ຢິບຍື່ນຊ່ອຍກັນພີ່ນ້ອງ. ລຸໂຕນຊິວ່າຈັ່ງໃດເນາະ ມື້ວານນີ້ເຫັນທາງບ່າວດີເອົາເຂົ້າມາບໍ່ພີ່ນ້ອງເອີຍ. ໜ້າຈະໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ທາງບ່າວດີເນາະ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ເປັນໄປເປັນມາຈັ່ງໃດ ຄືຈະວ່າຮ້ອນເອົ້າແທ້ມື້ນີ້. ລາວຢູ່ຈັ່ງໃດເດ້ພີ່ນ້ອງເອີຍເນາະ ບໍ່ຮ້ອນບໍ່ໂທບໍ່? ມື້ວານນີ້ນ້ຳເຕັມເບິດແຖວນີ້ພີ່ນ້ອງເອີຍ ນີ້ແຖວເລີນນຳໝູ່ນີ້ ຝົນມັນຕົກເລີຍເນາະ. ໂອ້ຍ ພີ່ນ້ອງ ໃສ ໄປທາງໃດບາດນີ້? ມານີ້ຖືກບໍ່ ມານີ້? ເປື້ອນຄັກແທ້ເນາະ ໝ່ອງລາວທີ່ລາວມັນຫຼຸບນະນີ້. ເຮີບ ເຕີ ພີ່ນ້ອງເອີຍ ເອົາ ຂໍອະນຸຍາດບາດຄຳ ໃສ ຢູ່ທາງໃດແຫຼະ? ມິດຈິມຊິມຢູ່ບາດນີ້. ເອົ້າ ຢູ່ນີ້ບໍ່? ໂອ້ຍເນາະ ບໍ່ຮ້ອນບໍ່ໂທບໍ່? ຮະ ບໍ່ຮ້ອນບໍ່ໂທບໍ່? ຮ້ອນບໍ່? ຂໍອະນຸຍາດເດີ ນັ່ງພູດຄຸຍນຳແດ່. ສະບາຍດີ ສະບາຍດີ. ໂອ້ຍ ລູກຊາຍ ລູກຊາຍຫຼືລູກສາວ? ລູກສາວ. ປ້າ ຜົມດຳທຸ່ມຢູ່ບາດນີ້ພີ່ນ້ອງເນາະ. ໄດ້ຈັກເດືອນແລ້ວນະ? 2 ເດືອນ. ໄດ້ 2 ເດືອນ. 3 ເດືອນ. ໂອ້ ໂອເຄ ອ່ະ ນິບໄມໃຫ້ອ້າຍນີ້. ໂອເຄ ນ້ອງເພິ່ນໄປຂຶ້ນເຮືອນນ້ອງໃຈດີຢູ່ ມື້ເຊົ້ານີ້ພີ່ນ້ອງເອີຍ. ໃຜເອົາລູກໃຫ້ມື້ເຊົ້ານີ້? ນ້າສາວ. ນ້າສາວ. ໂດຍ. ໂອ້ ໂອ້ຍເນາະ ຍິງວ່າຊັ້ນ ຜົມມັນນະພີ່ນ້ອງເອີຍ ດຳອຸ້ມທຸ່ມຢູ່ ເປັນຕາແພງ. ທາງນ້ອງຊື່ຈັ່ງໃດກໍ ອ້າຍກໍລືມແລ້ວ. ຊື່ເພັນ. ຮະ? ຊື່ເພັນ. ຊື່ນ້ອງເພັນເນາະ. ໂດຍ. ໂອເຄ ທາງອ້າຍຊື່ບ່າວຕູນເດີ. ໂດຍ. ຍິນດີທີ່ໄດ້ຮູ້ຈັກ. ໂດຍ. ຍັງບໍ່ເຄີຍເຂົ້າມາຈັກເທື່ອ ເຂົ້າມານີ້ກໍເປັນຄັ້ງແລກແຫຼະ. ໂດຍ. ມີແຕ່ທາງທີມງານແຫຼະ ຢ້ຽມຢາມຖາມໄຖ່ເນາະ. ໂດຍ. ໂອ້ຍ ເພິ່ນນັ້ນແຫຼະເນາະ ເພິ່ນຮ້ອນນັ້ນນະ. ກິນເຂົ້າແລ້ວບໍ່ລູກ? ກິນແລ້ວ. ກິນແລ້ວ. ໂດຍ. ເຂົ້າຫຍັງ? ເຂົ້າເຮົາຫຍ້ຳນີ້? ເຂົ້າຊີຣີແລັກ. ເຂົ້າຊີຣີແລັກ. ໂດຍ. ທາງທີມງານບໍ່ຊື້ມາຕ້ອນ? ໂດຍ. ວ່າ ຫຼັບແລ້ວບໍ່ຈັກນະ ຄືບອກເພິ່ນນອນເປ ນອນອູ່ນະ. ໂກນຊອດໆ ບາດນີ້. ກິນນົມແມ່ບໍ່? ໂດຍ. ນີ້ ເອົາເພິ່ນນອນເປໂລດ ເປັນຫຍັງເນາະ. ເອົາ ຢ້ານວ່າເມື່ອຍອຸ້ມ. ໃສເປເພິ່ນຢູ່ໃສ? ໃສ່ເປດ້ວຍ. ຢູ່ເທິງ. ໂອ້ ນີ້ບໍ່? ໂດຍ. ເອົານອນບໍ່? ອ້າຍຊິເອົາລົງໃຫ້. ບໍ່ແຫຼະ. ຮະ? ເພິ່ນລາວນອນນີ້. ນອນຢູ່ລຸ່ມນີ້? ໂດຍ. ບາດເພິ່ນນອນນັ້ນ ຍາມກາງຄືນບໍ່ໄດ້ໄຫ້ບໍ່? ໄຫ້ຢູ່ບໍ່? ໄຫ້ຢູ່. ໂດຍ. ເອີນະ ບໍ່ໄດ້ມີມຸ້ງຄອບບໍ່? ມີ. ມີຢູ່. ໂດຍ. ເວລານອນມຸ້ງຄອບເດັກນ້ອຍນີ້ເດ້. ໂດຍ. ທາງແມ່ກໍບໍ່ໄດ້ມຸ້ງກາງເນາະ. ໂດຍ. ຝົນຕົກມື້ວານນີ້ບໍ່ປຽກບໍ່ໂທບໍ່? ປຽກໝົດ. ກໍມຸກໃຈເດ້ພີ່ນ້ອງເອີຍ ປາດໂທ້ ຈັກລົມຈັກຝົນມື້ວານນີ້ກັນເນາະ. ໂດຍ. ມື້ນີ້ຕົກລົງມານີ້ເອົາອີກແລ້ວນີ້ເນາະ. ໂດຍ. ບໍ່ຮົ່ວບໍ່ນີ້? ຫາກໍຊື້ແຫຼະ. ຫາກໍຊື້ນີ້. ໂດຍ. ຫາກໍຊື້ກໍເອົາບໍ່ຢູ່ແລ້ວ ຝົນຕົກ ຝົນສາດເຂົ້າມາ. ປຽກເບິດໄດ໋ທາງນີ້ເນາະ. ໂດຍ. ທາງໜ້າມັນນີ້ເນາະ. ໂດຍ. ຫາກແຕ່ກໍບໍ່ຢູ່ຄືເວົ້າຫັ້ນແຫຼະພີ່ນ້ອງ ຊິວ່າແນວໃດ. ພໍດີທາງອ້າຍມີໝີ່ ແລ້ວກໍຂະໜົມເດີ ມາຕ້ອນເດີຫຼ້າເດີ. ໂດຍ ຂອບໃຈ. ໂອເຄ ພໍໄດ້ກິນໄດ້ຫຍ້ຳເນາະ. ໂດຍ. ເອົາ ທາງອ້າຍຂໍອະນຸຍາດຖາມແດ່ຈັກໜ້ອຍໜຶ່ງ. ໂດຍ. ເດີ ທາງພໍ່ອີ່ຫຼ້າເພິ່ນໄປທາງໃດນີ້ ພໍ່ລູກເຈົ້າ? ລາວປະເຮົາແລ້ວ. ເພິ່ນປະເຈົ້າ? ໂດຍ. ເອົ້າ ແນວໃດຄືຈັ່ງວ່າປະ? ປະແລ້ວລາວຫຼິ້ນຫັ້ນນະ ມັກຫຼິ້ນຢາຫັ້ນນະ. ພົວພັນໃນສິ່ງທີ່ມັນບໍ່ດີນີ້. ໂດຍ. ເອົາກັນມາໄດ້ຈັກປີລະ? ປີໜຶ່ງລະ. ເອົາກັນໄດ້ປີໜຶ່ງລະ. ໂດຍ. ແລ້ວກໍມີລູກຄົນແລກໄດ້ນີ້ເນາະ. ໂດຍ. ຜົວເຈົ້າບ້ານໃດຊະ? ບ້ານຫ້ວຍພົງ. ຮະ? ບ້ານຫ້ວຍພົງ. ບ້ານຫ້ວຍພົງ. ໂດຍ. ໄປທາງໃດເນາະ ບ້ານພຸ້ນບໍ່? ທາງເຊໂປນ. ເອົາ ລົງທາງເຊໂປນພຸ້ນ. ໂດຍ. ເອົາກັນໄດ້ປີໜຶ່ງ ແລ້ວກໍໄດ້ມີລູກນຳກັນຄົນໜຶ່ງ. ໂດຍ. ແລ້ວກໍໄດ້ປະບາດນີ້. ໂດຍ. ຜົວບໍ່ປະ ຫຼືເຈົ້າປະ? ຜົວ. ຜົວປະເຈົ້າ? ໂດຍ. ເພິ່ນວ່າບໍ່ເອົາແລ້ວບໍ່? ໂດຍ ລາວບໍ່ເອົາ. ຂ້ອຍບອກນ້າສາວລາວວ່າໃຫ້ຖາມແດ່ຫຼານເຈົ້າເດີ ລາວຫຼິ້ນຕະຫຼອດ ໄປຮັບຈ້າງລະເຂົາວ່າບໍ່ໄດ້ເອົາເມືອເງິນໃຫ້ລູກໃຫ້ເມຍເລີຍ. ນັ້ນ ບັດນ້າສາວເຂົາຖາມວ່າ ຊິເລີກເມຍ ຊິເລີກຢາຫາ ເຂົາວ່າເລີກຢາຕໍ່ກະເຂົາໄປສົ່ງເລີຍ. ລາວໄປສົ່ງເລີຍເຂົາ. ບໍ່? ໂດຍ. ອັນທັງປູ່ທັງຍ່າເດ້ຊະເນາະ ເພິ່ນວ່າແນວໃດຊະ? ປູ່ຍ່າລາວກະ ປູ່ຍ່າຂ້ອຍກະມາເສຍ. ບໍ່? ໂດຍ ລາວກະຢູ່ນຳນ້າສາວ. ອໍ ເວົ້າງ່າຍໆ ພໍ່ແມ່ທັງຜົວນີ້ເສຍໄປແລ້ວ. ໂດຍ. ຜົວເຈົ້ານັ້ນຢູ່ນຳນ້າສາວ. ໂດຍ. ທາງນ້າສາວຖາມຜົວເຈົ້ານີ້ວ່າ ລະຫວ່າງເມຍກັບອັນຢານີ້ ຊິເລືອກຕົວໃດ? ໂດຍ ລາວກໍເລືອກຢາ. ລາວລະເລືອກຢາ. ໂດຍ. ບໍ່ເລືອກທັງລູກທັງເມຍ ບໍ່ເລືອກ. ໂດຍ ລາວບໍ່ເລືອກຊ້ຳ. ໂອ້ ຊ່າງວ່າແທ້ພີ່ນ້ອງເອີຍເນາະ. ແລ້ວບັດນີ້ແຫຼະ ເພິ່ນເລີຍມາສົ່ງບັດນີ້. ໂດຍ. ເຈົ້າກໍເລີຍມາບັດນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ຊະເນາະ ເປັນຕາດູໂຕນ. ເພິ່ນບໍ່ຄິດຮອດບໍ່ລູກ? ລາວກໍບໍ່ຄິດຮອດຊ້ຳ. ບໍ່ຄິດຮອດຊ້ຳ. ໂດຍ. ຄຳຄິດຮອດເພິ່ນຄົງຊິບໍ່ມາສົ່ງດອກເນາະ. ໂດຍ. ກໍເລີຍມາຢູ່ນີ້ເນາະ. ໂດຍ. ທີ່ພື້ນນີ້ທີ່ປຸກ ຕູບຢູ່ນີ້ເປັນຂອງໃຜນີ້? ຂອງຜູ້ອື່ນຫັ້ນແຫຼະ. ອາໄສ ຂໍອາໄສຢູ່ນັ້ນລະ. ອາໄສດິນເຂົາຢູ່. ໂດຍ. ນ້ອງເປັນຄົນບ້ານນີ້ເລີຍບໍ່? ໂດຍ. ຢູ່ນຳນ້າສາວຕັ້ງແຕ່ຍັງນ້ອຍ. ເຈົ້ານະ? ໂດຍ. ຢູ່ນຳນ້າສາວຄືກັນ? ໂດຍ. ເອົາ ພໍ່ແມ່ເຮົາກໍແຍກທາງກັນ. ພໍ່ແມ່ແຍກທາງກັນ. ໂດຍ. ພໍ່ກໍເອົາເມຍໃໝ່. ແມ່ ແມ່ກໍເອົາຜົວໃໝ່. ສ່ວນເຈົ້ານີ້ມາຢູ່ນຳນ້າສາວ? ໂດຍ. ເລືອກຢູ່ນຳນ້າສາວ. ເປັນຫຍັງຄືຈັ່ງວ່າບໍ່ຢູ່ນຳແມ່? ລາວກໍສ້າງຄອບຄົວໃໝ່. ເພິ່ນກໍ ພໍ່ກໍສ້າງຄອບຄົວໃໝ່ ແມ່ກໍສ້າງຄອບຄົວໃໝ່ ລະຂ້ອຍກໍບໍ່ຢາກຢູ່ນຳລາວ ກໍເລີຍເລືອກຢູ່ນຳນ້າສາວ. ໂອ້ ຕັດສິນໃຈຢູ່ນຳນ້າສາວ. ໂດຍ. ເອົາ ຢູ່ບ້ານໜອງແຫຼງນີ້ບໍ່? ໂດຍ. ອັນນີ້ບໍ່ ເຮືອນນ້າສາວເຈົ້ານະ? ໂດຍ. ຫຼັງນີ້ບໍ່? ໂດຍ. ເອົາ ນີ້ ພີ່ນ້ອງເອີຍ ນີ້ ອັນອ້າຍຖາມແດ່ ເປັນຫຍັງຄືບໍ່ຂຶ້ນນອນຢູ່ເທິງເຮືອນຫຼັງໃຫຍ່ພຸ້ນ? ຂຶ້ນບໍ່ໄດ້ບໍ່? ໂດຍ. ຜິດຮີດ ຢ້ານຜິດຮີດນ້າສາວ. ຢ້ານຜິດຮີດນ້າສາວ. ໂດຍ. ຖ້າວ່າຊິຂຶ້ນໄດ້ນີ້ກໍຕໍ່ເມື່ອ ເສຍໝູເສຍໄກ່ຫັ້ນແຫຼະ. ເສຍໝູເສຍໄກ່ໃຫ້. ໂດຍ. ໂອ້ ຖ້າວ່າໄດ້ຜົວແຫຼະ ລົງເຮືອນໄປແລ້ວ. ໂດຍ. ກັບມານີ້ກໍແມ່ນຕ້ອງໄດ້ຢູ່ຈັ່ງຊີ້ໄປກ່ອນ. ໂດຍ. ຖ້າວ່າຊິຂຶ້ນໄປນອນຢູ່ເທິງນັ້ນແມ່ນຕ້ອງໄດ້ເສຍໝູເສຍໄກ່. ໂດຍ. ຊື້ໝູຊື້ໄກ່ມາຈ້ຳຮີດຜີນີ້ແຫຼະເນາະ. ໂດຍ. ອໍ ເພາະວ່າເພິ່ນນັບຖືສາສະໜາຜີເດ້ພີ່ນ້ອງເອີຍເນາະ. ໂດຍ. ມາຢູ່ທັງເບິດທັງມວນນີ້ໄດ້ຈັກມື້ແລ້ວຢູ່ນີ້? 20 ປາຍມື້ແລ້ວ. 20 ປາຍມື້ແລ້ວ. ໂດຍ. ຄືວ່າອ້າຍກໍຜ່ານໄປຜ່ານມາຢູ່ນີ້ ຄືບໍ່ເຫັນບໍ່? ຄືບໍ່ເຫັນຫັ້ນນະ ກໍຊິວ່ານີ້. ຈັກແຫຼະ. ຜ່ານໄປເຮືອນນ້ອງເຈລີ ເພາະມັນກໍໃກ້ໆກັນໜຶ່ງ. ໂດຍ. ບໍ່ເຫັນຫັ້ນນະ. ໂດຍ. ໃຜປຸກໃຫ້ຢູ່ຊະ ອັນໝ່ອງ ນ້າສາວກັບນ້າບ່າວ. ນ້າສາວນ້າບ່າວ. ໂດຍ. ປຸກໃຫ້ຢູ່ນີ້ໄດ໋. ໂດຍ. ພວກອັນນີ້ເນາະພີ່ນ້ອງ ພວກຜ້າບັດຜ້າຂຽວນີ້ ເພິ່ນເອົາໂຕນີ້ມຸງໃຫ້ກ່ອນ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ. ຢູ່ເຮືອນນ້າສາວກໍແປດຄົນແລ້ວ. ຢູ່ເທິງຫັ້ນນະ? ໂດຍ. ລູກນ້າສາວກໍເປັນແມ່ຮ້າງ. ລູກນ້າສາວກໍເປັນແມ່ຮ້າງອີກ. ໂດຍ. ອ້າວ ຄືຈັ່ງວ່າແມ່ຮ້າງກັບແມ່ຮ້າງແທ້ບາດນີ້. ໂອ້ຍເນາະ ເພິ່ນກໍຜົວປະຄືກັນ. ໂດຍ. ອໍ ບັດຜົວລາວໄປຫາເງິນວ່າເອົາໄວ້ໃຊ້ເມຍກະ ບັດເມຍຊື້ກະຮ້າຍ ອັນນັ້ນ ລາວຢູ່ກະບໍ່ມີຄວາມສຸກ ຜົວລາວມາສົ່ງ. ຊື້ອີ່ຫຍັງກະບໍ່ໄດ້ ຜົວລາວຮ້າຍຕະຫຼອດ. ເອົ້າ ກໍວ່າໄປຫາ ລາວຢາກໃຊ້ກະໄປຮັບຈ້າງ ໄປຮັບຈ້າງເຂົາຫັ້ນແຫຼະ ຈຶ່ງໃຊ້ເອງ. ແບບວ່າຜົວໄປທຳງານນີ້ ຫາເງິນມາໄດ້ນີ້ ໃຫ້ເມຍ ບັດເມຍຢາກຊື້ນີ້ຮ້າຍຊີ້ບໍ່? ໂດຍ. ລາວຮ້າຍ. ໂອ້ ລາວກໍຊື້ບັດຫຼິ້ນເກມອີ່ຫຍັງນະ ຊື້ໂທລະສັບກໍໄດ້. ຊວນຜົວນັ້ນນະ? ໂດຍ. ບັດເມຍຊື້ນີ້ຮ້າຍ? ຮ້າຍ. ໂອ້ ຈັ່ງພໍຫັ້ນແຫຼະຊະ ກໍເລີຍຢູ່ນຳກັນບໍ່ໄດ້ບາດນີ້. ໂດຍ. ອັນນີ້ຄືຜົວນ້າສາວເນາະ? ໂດຍ. ລູກ ອັນ ບໍ່ແມ່ນຜົວຂອງນ້າສາວ ລູກຂອງນ້າສາວບໍ່? ໂດຍ. ສ່ຳເອື້ອຍຫັ້ນແຫຼະ ລູກນ້າສາວ. ບໍ່? ໂດຍ. ກໍສ່ຳເອື້ອຍເຮົານັ້ນແຫຼະ. ຄົນໃດເອື້ອຍເຈົ້ານະບໍ່? ຜູ້ກໍຊື່ເຫັນ. ຊື່ເຫັນ. ນ້ອງເຈດີກໍຫາກໍມາເອົາມື້ກີ້ນີ້. ບໍ່? ໂດຍ. ຜູ້ກໍມານຳນ້ອງເຈດີຫັ້ນແຫຼະ. ທາງອ້າຍກໍບໍ່ຮູ້ເດ້ ຈັກຊິແມ່ນຄົນໃດພີ່ນ້ອງເອີຍ. ພໍຮູ້ແລ້ວບາດນີ້ພີ່ນ້ອງເອີຍເນາະ ກະຊິເວົ້າງ່າຍໆນີ້ແມ່ນທາງນ້ອງເພັນເພິ່ນນີ້ແມ່ນຜົວບໍ່ເອົາແລ້ວ. ໂດຍ. ຜົວມາສົ່ງ. ໂດຍ. ເພາະວ່າເມຍກັບທາງນ້າສາວເນາະ ທາງຜົວນະເນາະ. ໂດຍ. ນ້າສາວທາງຜົວນັ້ນພີ່ນ້ອງເອີຍ ເຈົ້າເອີ້ນເພິ່ນແນວໃດ? ເອີ້ນປ້າບໍ່? ເອີ້ນຍ່າບໍ່? ໂດຍ. ເອີ້ນຍ່າບໍ່? ເອີ້ນອັນ ນ້າສາວກໍສ່ຳຍ່າຫັ້ນແຫຼະ ເນາະ. ໂດຍ. ແລ້ວພໍດີເພິ່ນລະຖາມ. ໂດຍ. ຖາມວ່າລະຫວ່າງເມຍກັບລູກ ແລະ ຢາ ຊິເລືອກຕົວໃດ? ແລ້ວຜົວຕອບວ່າເລືອກຢາ. ໂດຍ. ແລ້ວກໍເລີຍມາສົ່ງນີ້ເນາະ. ໂດຍ. ເຈົ້າພີ່ນ້ອງເອີຍ ເອົາກັນໄດ້ແຕ່ງງານຢູ່ບໍ່? ຍັງ. ຍັງບໍ່ທັນໄດ້ຜູກແຂນຊ້ຳ. ໂດຍ. ຊ່າງວ່າແທ້ພີ່ນ້ອງເອີຍ ດູໂຕນນີ້ແຫຼະເນາະ. ນີ້ລູກສາວນີ້ນອນແມ່ງໆຢູ່ ຫຼັບຄັກກະແທ້ບາດນີ້. ຫຼັບ ຕອນຍັງບໍ່ມີພັດລົມກະລາວນອນບໍ່ໄດ້ ໄຫ້ຕະຫຼອດ. ເອີ ມັນກໍເປັນຕາຮ້ອນຢູ່ຫັ້ນແຫຼະນ້ອງເອີຍ. ຄືຈັ່ງຊີ້ແຫຼະນະ ຄັນບໍ່ມີພັດລົມນີ້ຢູ່ບໍ່ໄດ້ເດ້ພີ່ນ້ອງເອີຍ. ໂດຍ. ອາກາດເນາະ. ຜົມເພິ່ນນະພີ່ນ້ອງເອີຍ ບໍ່ໄດ້ສອນຫຍັງ ສອນຜົມເພິ່ນນີ້ ນີ້ ລຳອຸ້ມທຸມຢູ່. ເອີຍເນາະ ຈັກຊິເຮັດແນວໃດບາດນີ້ ມີແຕ່ວ່າເບິ່ງໄປນີ້ແຫຼະເນາະ. ໂດຍ. ຢູ່ກັບນ້າສາວນີ້ແຫຼະ. ໂດຍ. ທາງແມ່ກໍຮູ້ຢູ່ບໍ່ວ່າທາງນ້ອງປະຜົວນີ້? ລາວກໍບໍ່ຮູ້ກັນ. ບໍ່ຮູ້ຊ້ຳ. ໂດຍ. ບໍ່ໄດ້ບອກລາວ ກໍລາວກໍບໍ່ຮູ້. ລາວກໍຢາກມາຢ້ຽມຢາມຢູ່ ຂ້ອຍກໍ ລາວກໍຢ້ານຜົວ. ຢ້ານຜົວເວົ້າ. ໂດຍ. ເອົ້າ ມັນຊິເປັນຫຍັງເຮົາມາຢ້ຽມລູກ? ຈັກຫັ້ນແຫຼະ ລາວບໍ່ໃຫ້ໄປ. ຊ່າງວ່າແທ້ເນາະ. ສ່ວນທາງພໍ່ເຈົ້າເດ້ຊະລະ? ທາງພໍ່ກໍຢາກໄປຄືກັນ ຢ້ານເມຍ. ເອີ ທາງພໍ່ກໍຢາກມາຢ້ຽມລູກຢູ່. ໂດຍ. ແຕ່ຢ້ານເມຍທາງນັ້ນກະ. ໂດຍ. ແມ່ເຈົ້າກໍຢາກມາຢ້ຽມຢູ່. ໂດຍ. ແຕ່ຢ້ານຜົວ. ໂດຍ. ຜົວຮ້າຍຕິ? ໂດຍ. ຕາຍ ພີ່ນ້ອງເອີຍເນາະ ລາງເທື່ອບາດລູກເຈັບເປັນເດ້ຊະ ແມ່ຢາກມາຢ້ຽມບໍ່ໄດ້ບໍ່ຊະ? ຈັກແຫຼະ. ໃຜຊິຮູ້ນຳລາວ ເນາະ. ເພິ່ນຍັງບໍ່ໄດ້ເຫັນເດ້ນີ້ເນາະ. ໂດຍ. ວ່າອັນຫຼານນີ້ເນາະ ຄືທາງແມ່ເຈົ້ານີ້ເນາະ. ໂດຍ. ລາວຍັງບໍ່ເຫັນຊ້ຳ. ຍັງບໍ່ເຫັນຊ້ຳ. ໂດຍ. ທາງພໍ່ກໍຄືກັນ. ຍັງບໍ່ເຫັນອີກ. ໂດຍ. ຄັກແນ່ເດ້ຊັ້ນເນາະ ແຕ່ວ່າຍັງບໍ່ໄດ້ສົ່ງຂ່າວເພິ່ນເນາະ. ໂດຍ. ແຕ່ວ່າຕອນເຈົ້າເອົາກັນໃໝ່ໆນີ້ ເພິ່ນຮູ້ຢູ່ບໍ່? ໂດຍ. ຂ້ອຍກໍມາບອກກັນ ມາບອກລະ ຕອນຂ້ອຍໄປບອກຫັ້ນແຫຼະ ລາວໃຫ້ເງິນ 200,000. ກະຂ້ອຍບອກໄປເດີແມ່ ມື້ອື່ນເດີ ລາວກະບອກວ່າຂ້ອຍຢ້ານຜົວ. ລາວກະເລີຍບໍ່ໄດ້ໄປ. ທາງພໍ່ກໍຄືກັນ ຂ້ອຍໄປບອກ ພໍ່ໃຫ້ 400,000 ກະບອກພໍ່ເອີຍ ມື້ອື່ນໄປເດີ ກະພໍ່ກໍບອກວ່າຂ້ອຍຢ້ານເມຍ ຢ້ານເມຍຮ້າຍ ກໍບໍ່ໄປຊ້ຳ. ສຸດທ້າຍແລ້ວບໍ່ມີໃຜໄປເລີຍ. ໂດຍ. ມີແຕ່ທາງນ້າສາວນີ້ແຫຼະໄປ. ເອີ ໂອ້ຍ ພີ່ນ້ອງເອີຍເນາະ ຄືຈັ່ງວ່າຄັກແນ່ແທ້ບາດນີ້ ມື້ທີ່ວ່າອັນໃຫ້ບອກທາງພໍ່ທາງແມ່ ແບບວ່າ ແບບຝ່າຍຊາຍເພິ່ນມາໄຫວ້ມາຂໍອີ່ຫຍັງປະມານນີ້ບໍ່? ໂດຍ. ໃຫ້ຜູ້ໃຫຍ່ເພິ່ນມາເວົ້າກັນນະບໍ່? ໂດຍ. ຕອນເອົາກັນໃໝ່ໆ ຫັ້ນບໍ່? ໂດຍ. ສຸດທ້າຍແລ້ວກໍແມ່ນທາງນ້າສາວນ້າບ່າວນີ້. ໂດຍ. ຢ້ານກໍຈັ່ງແມ່ນຢ້ານຄັກເນາະ. ໂດຍ. ໂອ້ຍ ພີ່ນ້ອງ ຊິວ່າແນວໃດ ຄັກແນ່ອີ່ຫຼີ. ສູ້ໆ ຫັ້ນແຫຼະນ້ອງເອີຍ. ໂດຍ. ເນາະ ເປັນກຳລັງແຮງໃຈໃຫ້ທາງອ້າຍກໍໄດ້. ເປັນແນວໃດສະ ເຂົ້ານ້ຳຊຳປາ ພໍມີຢູ່ມີກິນຢູ່ບໍ່? ກໍມີຢູ່ ມີແຕ່ມື້ອື່ນກໍໝົດແລ້ວ ກິນເຂົ້ານຳນ້າສາວ. ກິນເຂົ້າກັບນ້າສາວ. ໂດຍ. ເອີ ເຫັນບ່າວລີເອົາເຂົ້າມາໃຫ້ບໍ່ມື້ວານນີ້? ໂດຍ. ແມ່ນບໍ່? ໂດຍ. ເອີ ຈັກສອບນັ້ນນະ? ສອບໜຶ່ງ. ສອບໜຶ່ງ. ໂດຍ. ນີ້ ໃຄຢູ່ຊັ້ນ ໄດ້ສອບໜຶ່ງ ເຂົ້າສານບໍ່? ໂດຍ. ໄດ້ຫຼາຍເຕີບຢູ່ດອກເນາະ. ໂດຍ. ເພາະວ່າມີທັງຜູ້ໃຫຍ່ທັງບ່າວລີແຫຼະ ເພິ່ນຍື່ນມືມາຊ່ອຍ. ພັດລົມນີ້ກໍແມ່ນບໍ່? ໂດຍ. ເອົາ ແຕ່ໂຕນຄືເວົ້າຫັ້ນແຫຼະພີ່ນ້ອງ ຖ້າບໍ່ມີພັດລົມນີ້ ໂອ້ຍ ຢູ່ບໍ່ໄດ້ແທ້ໆ. ຢູ່ບໍ່ໄດ້ຊ້ຳ ຕອນກາງຄືນລາວໄຫ້ກະລຸກເອົາເຈ້ຍແລະພັດໃຫ້. ບໍ່? ໂດຍ. ຕອນຍັງບໍ່ທັນມີພັດລົມນີ້ເດ້? ໂດຍ. ລຸກມາພັດ ເອົາເຈ້ຍມາພັດ. ໂດຍ. ເຮັດພັດລົມ. ໂດຍ. ແມ່ລາວກໍເລີຍນອນ. ບໍ່? ໂດຍ. ປົກກະຕິເດ້ເດັກນ້ອຍພີ່ນ້ອງເອີຍ ແຕ່ຜູ້ໃຫຍ່ເຮົາກໍຍັງພໍແຮງເດ້ ມັນໄຫ້ເນາະ. ປ້ອນເຂົ້າເພິ່ນແລ້ວບໍ່? ຄືນອນຄັກແທ້. ໂດຍ. ຮຽບຮ້ອຍແລ້ວ. ໂດຍ. ຫຼັບຈ້ອຍພີ່ນ້ອງເອີຍເນາະ. ອັນນີ້ບໍ່ເປນອນເພິ່ນ? ໂດຍ. ເປເຮັດເອງ. ເປເຮັດເອງ. ໂດຍ. ໂທ້ ພີ່ນ້ອງເອີຍ ຄັກແນ່ເດ້. ມັນບໍ່ຮ້ອນບໍ່ໂທ້ບໍ່ນະ? ເປຫາ ບໍ່ໄດ້ຮ້ອນ. ບໍ່ ເອົາກະສອບເດ້ພີ່ນ້ອງ ກະສອບເຂົ້າຊ້ຳປະຈັກ. ສອບເຂົ້າ. ແມ່ນບໍ່? ໂດຍ. ຫຍິບມາເນາະ. ໂດຍ. ເປເຮັດເອງ ໄປຕັດໄມ້ມາແລ້ວກະໂຄ້ງ ໂຄ້ງ ໂຄ້ງໃສ່. ໂດຍ. ໂຄ້ງໃສ່ ແລ້ວກະ ຫຍິບ ມັດ ຫຍິບ. ອ່ະ ໂອເຄ ພີ່ນ້ອງເອີຍເນາະ ກະຖືວ່າໄດ້ເຂົ້າມາຢ້ຽມຢາມຖາມຂ່າວທາງນ້ອງເພັນເນາະ ຖືວ່າເປັນຄັ້ງແລກແຫຼະ ທາງບ່າວໂທນກະໄດ້ ຂອບໃຈຫຼາຍໆເດີ ທີ່ ນີ້ແຫຼະພີ່ນ້ອງ ທີ່ທາງບ່າວໂທນຖາມໄປ ແລ້ວກະນ້ອງເພິ່ນກະບອກຕາມທີ່ຄວາມເປັນໄປເປັນມາເນາະ. ໂດຍ. ວ່າເປັນແບບໃດ ສະຫຼຸບແລ້ວກະຄືຜົວບໍ່ເອົາ ເລືອກທາງທີ່ຜິດ ວ່າຊັ້ນຊະ ປ່ອຍໃຫ້ເມຍກັບລູກກັບຄືນສູ່ບ້ານ ໂດຍ ຫຼືວ່າມາເຮືອນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ແມ່ລ້ຽງດ່ຽວບາດນີ້. ໂດຍ. ຍາກແຫຼະເນາະນ້ອງເນາະ. ກະຍາກ ເວລາຢາກໄປຫາຫັ້ນຫານີ້ເນາະ. ໂດຍ. ໃຫ້ລູກນ້າສາວເອົາ. ບັດໄປຫາໜໍ່ໄມ້ກະໄປຫາຜັກຫັ້ນ. ໄປຫາຢູ່ຫາກິນກະແມ່ນໃຫ້ນ້າສາວເນາະ. ໂດຍ. ບັດອັນນົມເດ້ຊະ? ນົມກະປ້ຳເອົານົມເຂົາເອງ. ອໍ ປ້ຳເອົານົມແລ້ວກະຈັ່ງໄວ້ໃຫ້ເພິ່ນຫັ້ນ. ໂດຍ. ເອົາ ທາງອ້າຍຖາມທ້າຍໆຄລິບເນາະ. ໂດຍ. ສິ່ງທີ່ຈຳເປັນທີ່ສຸດຕອນນີ້ ຖ້າຫາກວ່າທາງລາວບ່າວຊ່ອຍໄດ້ ເຈົ້າຕ້ອງການຫຍັງແຮງທີ່ສຸດ? ດຽວນີ້ຫາ? ແມ່ນ ສິ່ງທີ່ຈຳເປັນທີ່ສຸດ. ສິ່ງທີ່ຈຳເປັນທີ່ສຸດດຽວນີ້ກະຢາກໄດ້ເຂົ້າ ຢາກໄດ້ເສື້ອຜ້າໃຫ້ລູກ ຢາກໄດ້ແພມເພີດ ຢາກໄດ້ໃຫ້ເຂົ້າໃຫ້ລູກ ສ່ຳນັ້ນ. ຂໍເຂົ້າ. ໂດຍ. ເຂົ້າໃຫ້ລູກນີ້ບໍ່? ໂດຍ. ເຂົ້າຊີຣີແລັກນີ້ເນາະ. ໂດຍ. ເສື້ອຜ້າໜ້າແພໃຫ້ລູກ. ໂດຍ. ເອົາ ຫຼ້າເອີຍ ເພື່ອມີຜູ້ຫຼັກຜູ້ໃຫຍ່ເພິ່ນເຫັນເມດຕາສົງສານເນາະ. ໂດຍ. ຟັງເບິ່ງເນາະ ຖ້າຫາກວ່າເພິ່ນຢາກຊົດຢາກຊ່ອຍ ເພິ່ນຕິດຕໍ່ມາທາງອ້າຍເນາະ ວ່າ ໂດຍ. ຢາກຊ່ອຍທາງເຈົ້າ ດຽວຈັ່ງໃດກະຈັ່ງວ່າກັນເນາະ. ໂດຍ. ໂອເຄ ຈັ່ງໃດກະຂໍໃຫ້ໂຊກດີ ສູ້ໆ ນ້ອງເອີຍ. ໂດຍ. ເປັນກຳລັງແຮງໃຈໃຫ້ເນາະ. ໂດຍ. ໄປ ທາງອ້າຍກັບກ່ອນບັດນີ້ ຢູ່ດີມີແຮງ. ໂດຍ. ໂຊກໝານລ່ຳລວຍ. ໂດຍ. ສະບາຍດີ ສະບາຍດີ. ໂອເຄ ມາໃໝ່ອ້າຍມາແດ່. ຮ້ອນແທ້ໆ ພີ່ນ້ອງເອີຍເນາະ. ໄດ້ກິນຢູ່ບໍ່ລາບຊີ້ນມື້ເຊົ້ານີ້? ໄດ້ກິນຢູ່ລະຫວາ? ກິນເຂົ້າໄປຂຶ້ນເຮືອນເຈົ້ານີ້ ໄດ້ກິນຢູ່ເນາະ? ໂດຍ. ໂອເຄ ພີ່ນ້ອງເອີຍ ໃຫ້ນ້ອງເພິ່ນພັກຜ່ອນຊະພີ່ນ້ອງເນາະ. ຮ້ອນຊ້ຳ ໂອ້ຍ ເບິ່ງແດ່ ຝົນຕົກມານີ້ປຽກເບິດແລ້ວນີ້. ເບິ່ງ ສຸດຍອດ. ເບິ່ງ ຂໍອະນຸຍາດເດີພີ່ນ້ອງເດີ ຍ່າງອ້ອມໆເບິ່ງກ່ອນ. ມັນກະປຽກເບິດຄືລໍດີແຫຼະນີ້. ສຸດຍອດເລີຍພີ່ນ້ອງເອີຍ. ໄປພີ່ນ້ອງ ທາງບ່າວຕູນກະຊິໄດ້ຂໍໂຕຈົບຄລິບ ປິດຄລິບກ່ອນເນາະ. ຈັ່ງໃດກະຝາກເດີພີ່ນ້ອງເດີ ຜູ້ໃຫຍ່ໃຈດີເບິດທຸກທ່ານເນາະ. ຖ້າຫາກວ່າເນາະ ຢາກຊົດຢາກຊ່ອຍທາງນ້ອງເພິ່ນ ຕາມທີ່ທາງບ່າວຕູນຖາມມື້ກີ້ນີ້ ກະຈຳເປັນທີ່ສຸດກະແມ່ນຕ້ອງການເຂົ້າຊີຣີແລັກ ພ້ອມກັບເສື້ອຜ້າວ່າຊັ້ນ ພໍໄດ້ໃຫ້ລູກວ່າຊັ້ນເນາະ. ເອົາ ຂໍໃຫ້ຄວາມຝັນເປັນຈິງພີ່ນ້ອງເອີຍ. ໄປ ຢູ່ດີມີແຮງ ໂຊກໝານລ່ຳລວຍ. ສຳລັບຄລິບນີ້ບ່າວຕູນລາແລ້ວ ສຳບາຍດີເດີ.